ໄດ້ນ້ອມຈິດລະນຶກເຖິງໃຜຄົນໜຶ່ງທີ່ມີຄຸນຕໍ່ຊີວິດເຮົາ. ໃນຂະນະທີ່ທຸກໆຄົນກ້າວຍ່າງອອກຈາກເຮືອນ, ລູກໆເຄີຍຮູ້ບໍ່ວ່າ ໄດ້ມີສາຍຕາຄູ່ໜຶ່ງກຳລັງຫຼຽວເບິ່ງຕາມຫຼັງລູກໆ. ຄວາມຮັກ ແລະ ຫ່ວງໃຍໃນຂະນະທີ່ລູກໆກຳລັງມ່ວນຊື່ນເພີດເພີນສະໜຸກສະໜານຢູ່ນັ້ນ, ລູກໆເຄີຍຮູ້ບໍ່ວ່າ ມີຄົນຄົນໜຶ່ງກຳລັງເຫື່ອໄຫຼໄຄຍ້ອຍຢູ່ກັບວຽກງານຕັ້ງແຕ່ເຊົ້າຈົນຄ່ຳ. ໃນຂະນະທີ່ລູກໆໄດ້ໃຊ້ຈ່າຍເງິນຄຳຢ່າງຟຸມເຟືອຍ, ລູກໆເຄີຍຫຼຽວກັບໄປເບິ່ງເຮືອນຂອງຕົນເອງຢູ່ບໍ່? ມີບຸກຄົນຄົນໜຶ່ງກຳລັງອົດເພື່ອໃຫ້ເຮົາອີ່ມ, ກຳລັງທຸກເພື່ອໃຫ້ເຮົາມີຄວາມສຸກ. ເມື່ອເຈົ້າລົ້ມ ໃຜໜໍແລ່ນເຂົ້າຊ່ວຍ ແລ້ວປອບດ້ວຍຄຳຫວານກ່ອມດວງໃຈ, ທັງກອດດົມໂຈມເຈົ້າປັດເປົ່າໃຫ້, ນັ້ນແມ່ນໃຜທີ່ແທ້ ແມ່ເຮົາເອງ. ຈາກວັນນັ້ນເຖິງວັນນີ້, ວັນທີ່ລູກໆໄດ້ຖືກຳເນີດມືນຕາຂຶ້ນມາເບິ່ງໂລກ, ໃນຂະນະນີ້ດຽວນີ້, ເຄີຍຖາມຕົນເອງບໍ່ວ່າ ຊີວິດຮ່າງກາຍຈິດໃຈທີ່ຄົບອາການ 32 ຢ່າງ ແລະ ຢູ່ລອດປອດໄພມາໄດ້ຮອດຊຸມື້ນີ້ຍ້ອນໃຜ? ຈາກວັນນັ້ນເຖິງວັນນີ້, ເຮົາໄດ້ໃຊ້ຈ່າຍເງິນຄຳຂອງພໍ່ແມ່, ໄດ້ໃຊ້ຈ່າຍໝົດໄປເທົ່າໃດແລ້ວ? ເຮົາໄດ້ກິນເຂົ້າຂອງພໍ່ແມ່ໝົດໄປຫຼາຍເທົ່າໃດ? ແລະ ເຄີຍຖາມຕົນເອງອີກແດ່ບໍ່ວ່າ ເຮົາໄດ້ໃຊ້ເສື້ອຜ້າຂອງພໍ່ແມ່ຂາດໄປຈັກຊຸດ? ທຸກມື້ນີ້ເຮົາຢູ່ກັບໃຜ? ເຮົາເຄີຍເຮັດອັນໃດແດ່ໃຫ້ພໍ່ແມ່ເສຍອົກເສຍໃຈ? ເຮົາເຄີຍເຮັດອັນໃດແດ່ໃຫ້ພໍ່ແມ່ໄດ້ມີຄວາມປື້ມໃຈ, ອີ່ມໃຈ, ສຸກໃຈ? ເຮົາຈະສາມາດຕອບແທນບຸນຄຸນຂອງພໍ່ແມ່ໄດ້ແລ້ວຫຼືຍັງ? ໃນຖານະທີ່ພໍ່ແມ່ເປັນຜູ້ໃຫ້ລົມຫາຍໃຈ, ໃຫ້ອາຫານ, ໃຫ້ເສື້ອຜ້າ, ໃຫ້ທີ່ພັກພາອາໄສ, ໃຫ້ຢາໃນຍາມເຈັບໄຂ້ ແລະ ເປັນຜູ້ທີ່ໃຫ້ຄວາມຮັກແກ່ເຮົາຫຼາຍທີ່ສຸດ. ພໍ່ແມ່ຍັງຮັກ ແລະ ຫ່ວງລູກໆສະເໝີ, ຈຶ່ງໄດ້ເຮັດໜ້າທີ່ທາງກາຍ ແລະ ທາງໃຈ ເຊັ່ນ ຫ້າມລູກໆຈາກຄວາມຊົ່ວ, ໃຫ້ຕັ້ງຕົວເປັນຄົນດີ, ສົ່ງເສີມໃຫ້ລູກໆມີຄວາມຮູ້, ຈັດຄູ່ໃຫ້ຢູ່ຄອງ, ມອບກອງມໍລະດົກໃຫ້ລູກໆ. ນອກນັ້ນ ຍັງພາລູກໆເຂົ້າວັດ, ຝຶກຫັດໃຫ້ໄຫວ້ພະສູດມົນ, ຝຶກຝົນທຳບຸນທານ, ສອນກຳມະຖານພາວະນາ ແລະ ຍັງຊັກນຳພາໃຫ້ລູກເຂົ້າບວດ ແລະ ຍັງມີຄວາມຫວັງວ່າ ຍາມມີວຽກຫວັງໃຫ້ລູກໄດ້ຮັບໃຊ້, ຍາມບໍ່ສະບາຍເຈັບປ່ວຍໄຂ້ຫວັງໃຫ້ລູກເຝົ້າຮັກສາ ແລະ ຍາມເຖິງຄາວລ່ວງລັບດັບຊີວາ ຫວັງໃຫ້ລູກໆຊ່ວຍປິດຕາເວລາຕາຍ. ພໍ່ແມ່ປຽບເໝືອນແສງທອງຂອງຊີວິດ, ຊ່ວຍຊີ້ທິດນຳທາງ, ຊ່ວຍສ້າງສັນ, ໃຫ້ຄວາມຮັກ, ໃຫ້ຄວາມຮູ້ສູ່ຊີວັນ. ລູກຈົ່ງໝັ່ນກະຕັນຍູຕອບແທນຄຸນ. ພໍ່ແມ່ປຽບເໝືອນພະພົມຂອງລູກ. ພໍ່ ແລະ ແມ່ປຽບເໝືອນພະອະລະຫັນຂອງລູກ. ພໍ່ແມ່ປຽບເໝືອນຄູອາຈານຜູ້ທຳອິດຂອງລູກ ແລະ ພໍ່ແມ່ປຽບເໝືອນທະນາຄານຂອງລູກ. ແມ່ ຫຼື ມານດາ ເປັນທີ່ເອີ້ນ ຜູ້ໃຫ້ກຳເນີດ ແລະ ໂດຍທົ່ວໄປຄື ແມ່ທີ່ເປັນບຸກຄົນສຳຄັນຂອງລູກໆ ຂອງຄອບຄົວແບບບໍ່ພໍ່ແມ່ລູກ ເປັນຜູ້ມີພະຄຸນຕໍ່ລູກ ເພາະເປັນຜູ້ໃຫ້ກຳເນີດ. ຄຳວ່າແມ່ເປັນຄຳທີ່ມ່ວນທີ່ສຸດໃນໂລກ. ຄົນເຮົາທຸກຄົນເກີດຂຶ້ນມາໄດ້ເພາະມີແມ່ ຜູ້ທີ່ໃຫ້ທັງຄວາມຮັກ, ຄວາມອົບອຸ່ນ, ຄວາມສົງສານແກ່ລູກໆ ໃນຂະນະທີ່ເຮົາຢູ່ໃນທ້ອງຂອງແມ່. ແມ່ບໍ່ຮູ້ດອກວ່າເຮົາເປັນໃຜ, ມາຈາກໃສ. ແມ່ຮູ້ພຽງແຕ່ວ່າຜູ້ທີ່ຢູ່ໃນທ້ອງຕອນນັ້ນຄືລູກ, ລູກຜູ້ທີ່ຈະອອກມາມືນຕາເບິ່ງໂລກອີກບໍ່ດົນບໍ່ນານ. ແມ່ຈຶ່ງໄດ້ທະນຸຖະໜອມດ້ວຍຄວາມທຸກຍາກລຳບາກ. ຈະລຳບາກຍາກເຂັນພຽງໃດ, ແມ່ກໍພະຍາຍາມປະຄັບປະຄອງຕົວເອງ, ບໍ່ໃຫ້ສິ່ງໃດມາກະທົບກະເທືອນລູກຢູ່ໃນທ້ອງ. ແມ່ທໍລະມານຫຼາຍທີ່ສຸດຢ່າງແສນສາຫັດ. ທ້ອງຂອງແມ່ເລີ່ມໃຫຍ່ຂຶ້ນທຸກວັນທຸກວັນ. ນ້ຳໜັກຂອງແມ່ເລີ່ມເພີ່ມຂຶ້ນເລື້ອຍໆ. ແມ່ຈະຍ່າງໄປໃສມາໃສ ກໍໄປດ້ວຍຄວາມທຸກຍາກລຳບາກທີ່ສຸດ. ຮັກໃດໜໍຈະຮັກແທ້ເທົ່າແມ່ຮັກ, ຜູກສະໝັກຮັກໝັ້ນບໍ່ຫວັ່ນໄຫວ. ຫ່ວງໃດໜໍຈະຫ່ວງເຈົ້າເທົ່າດວງໃຈ, ທີ່ແມ່ໃຫ້ແກ່ລູກໆທຸກເວລາ. ວັນທີ່ແມ່ເຈັບປວດທີ່ສຸດ, ເຈັບທີ່ສຸດ ແລະ ທໍລະມານທີ່ສຸດ ຄືວັນທີ່ແມ່ເກີດລູກ. ການທີ່ແມ່ເກີດເຮົາອອກມານັ້ນ, ແມ່ຕ້ອງສ່ຽງກັບຄວາມຕາຍ, ແຕ່ແມ່ກໍບໍ່ເຄີຍຢ້ານແມ່ນແຕ່ຢ່າງໃດ, ເພາະວ່າແມ່ຮັກລູກໆຫຼາຍທີ່ສຸດ. ແມ່ຮັກເຮົາຫຼາຍກວ່າຊີວິດຂອງແມ່ເສຍອີກ. ເມື່ອລູກຢູ່ໃນທ້ອງຄົບ 9 ເດືອນ, ແມ່ຮູ້ສຶກປວດທ້ອງ, ເຈັບທ້ອງເໝືອນໃຈແທບຂາດໃຈ. ແມ່ຮູ້ສຶກເຈັບປວດຍິ່ງໜັກ, ແຕ່ແມ່ກໍທົນໄດ້, ທົນເພື່ອລູກໆຂອງແມ່. ໃນວັນທີ່ແມ່ເກີດລູກ, ແມ່ຈະຮ້ອງຄວນຄາງຢ່າງໂຫຍຫວນດ້ວຍຄວາມເຈັບປວດແສນທໍລະມານ. ຢ່າງໃດກໍຕາມ, ແມ່ກໍຍັງອົດທົນ, ທົນຕໍ່ຄວາມທຸກທີ່ແມ່ໄດ້ຮັບ. ແມ່ຕ້ອງດີ້ນຮົນຢ່າງທໍລະມານ. ແມ່ທົນເພື່ອລູກ. ວັນເກີດຂອງລູກເກືອບເປັນວັນຕາຍຂອງແມ່. ແຕ່ລູກບາງຄົນກັບຄິດວ່າ ວັນເກີດເປັນເລື່ອງຂອງຄວາມສະໜຸກສະໜານ, ຈັດງານລ້ຽງໃຫຍ່ໂຕມະໂຫລານ, ຂໍເງິນຈາກພໍ່ຈາກແມ່ ແລ້ວກໍເອົາໄປທ່ຽວໄປລ້ຽງສະຫຼອງກັນກັບໝູ່ເພື່ອນ, ໄປຫາຄວາມສຸກ, ໄປຊື້ສິ່ງຂອງຫຼາຍຢ່າງ. ແຕ່ແມ່ເຮົາເດ? ເຮົາຊື້ຫຍັງແດ່? ເຮົາເຮັດຫຍັງແດ່ຕອບແທນຫຍັງແດ່? ບໍ່ມີເລີຍແມ່ນບໍ່? ງານວັນເກີດຍິ່ງໃຫຍ່ໃຜຄົນນັ້ນ, ສະຫຼອງກັນໃນກຸ່ມຜູ້ລຸ່ມຫຼົງ, ຫຼົງລາບຍົດສັນເສີນເພີນທະນົງ, ວັນເກີດສົ່ງຊີບສັ້ນເລັ່ງວັນຕາຍ. ອີກມຸມໜຶ່ງຊຶ່ງເຫງົາເສົ້າໃຈແທ້, ຍິງແກ່ໆນັ່ງຫງອຍລະຄອຍຫາ. ຈາກວັນນັ້ນເຖິງວັນນີ້ອັນຕະລາຍ, ແມ່ຂອດສາຍໂລຫິດແທບປິດຊົນ. ວັນເກີດລູກເກືອບຄ້າຍວັນຕາຍແມ່, ເຈັບທ້ອງແທ້ເທົ່າໃດບໍ່ເຄີຍຈົ່ມ. ກວ່າອຸ້ມທ້ອງກວ່າຈະຄອດລອດເປັນຄົນ, ເຕີບໂຕຈົນບັດນີ້ນີ້ເພາະໃຜ? ແມ່ເຈັບປວດຈວນຂາດໃຈໃນວັນນັ້ນ, ກັບເປັນວັນລູກສະຫຼອງກັນອັນຍິ່ງໃຫຍ່, ໃຊ້ຊີວິດແລ້ວກໍຫວ່າງລະເລີງໃຈ, ລືມຜູ້ໃຫ້ຊີວິດອະນິດຈາ. ຕໍ່ໄປນີ້ເປັນເລື່ອງເລົ່າ ເຊິ່ງພະອາຈານຈະເລົ່າໃຫ້ຟັງ. ມີຄອບຄົວໜຶ່ງ ຫຼັງຈາກພໍ່ໄດ້ຕາຍຈາກໄປດົນນານພໍສົມຄວນ, ກໍເຫຼືອແຕ່ຜູ້ເປັນແມ່ກັບລູກຊາຍ. ລູກຊາຍຂອງແມ່ນັ້ນກຳລັງຮຽນຢູ່ມັດທະຍົມປີທີ 3 ຊື່ວ່າທ້າວຕຸ້ຍ. ທ້າວຕຸ້ຍຄົນນີ້ປົກກະຕິລາວຈະເປັນຄົນຂີ້ງອນ, ເອົາແຕ່ໃຈຕົນເອງ, ເປັນຄົນດື້ດ້ານເກເລ, ມັກທ່ຽວສະໜຸກສະໜານເຮຮາ, ບໍ່ຍອມເຊື່ອຟັງຄຳສັ່ງສອນຂອງພໍ່ແມ່ເລີຍ. ເວລາແມ່ສອນກໍຫາວ່າແມ່ດ່າ, ເວລາແມ່ສອນກໍຫາວ່າແມ່ຮ້າຍ, ທັງໆທີ່ຢາກໃຫ້ເຮົາເປັນຄົນດີ. ໜ້າເສົ້າໃຈທີ່ສຸດ, ລູກຊາຍໂຕນ້ອຍໆພຽງນີ້ ບໍ່ໜ້າເປັນໄປໄດ້. ແມ່ອຸດສ່າລ້ຽງດູມາຈົນເຕີບໃຫຍ່ຂະໜາດນີ້, ແມ່ສັ່ງອັນໃດ, ສັ່ງໃຫ້ເຮັດຫຍັງກໍບໍ່ເຄີຍເຊື່ອຟັງ. ຖຽງແມ່, ດ່າແມ່, ກະຖືບຕີນໃສ່ແມ່. ບາງຄັ້ງແມ່ຈົນໄດ້ໄປລີ້ຮ້ອງໄຫ້. ໃນບາງຄັ້ງແມ່ກໍອັດປະຕູຮ້ອງໄຫ້ຢູ່ຄົນດຽວ. ເສົ້າໃຈ, ນ້ອຍໃຈ ທີ່ແມ່ບໍ່ສາມາດລ້ຽງລູກຂອງຕົນໃຫ້ເປັນຄົນດີໄດ້. ລູກຄົນດຽວລ້ຽງເອົາດີບໍ່ໄດ້. ເຖິງປານນັ້ນແມ່ກໍຍັງຮັກ, ແມ່ກໍຍັງຫ່ວງ, ແມ່ກໍຍັງໃຫ້ຄວາມອົບອຸ່ນຕະຫຼອດເວລາ. ຕໍ່ມາມື້ໜຶ່ງ ແມ່ຂອງຕຸ້ຍຮູ້ສຶກເຈັບທ້ອງໜັກທີ່ສຸດ. ແມ່ຂອງຕຸ້ຍເປັນຄົນມີໂລກປະຈຳໂຕ, ປວດທ້ອງໜັກ, ກໍເລີຍເອີ້ນລູກເຂົ້າມາຫາ ແລະ ບອກວ່າ, ຕຸ້ຍເອີຍ, ໄປຊື້ຢາໃຫ້ແມ່ແດ່ລູກ, ແມ່ບໍ່ສະບາຍ. ແຕ່ທ້າວຕຸ້ຍກັບບອກວ່າ, ແມ່ກໍມີແຂນ, ມີມື, ມີຂາ, ແມ່ກໍໄປຊື້ເອງຕິ. ເຮົາຂີ້ຄ້ານ, ເຮົາຈະໄປຫຼິ້ນກັບໝູ່. ເມື່ອແມ່ໄດ້ຟັງແລ້ວ, ແມ່ສະອື່ນເສົ້າໃຈ, ນຶກເສຍໃຈ, ທັງນ້ອຍໃຈ, ເປັນຫຍັງລູກຂອງແມ່ຈຶ່ງເປັນແບບນີ້? ຂະໜາດແມ່ຈະຕາຍ, ແມ່ເຈັບທໍລະມານປ່ວຍຂະໜາດນີ້, ໃຫ້ໄປຊື້ຢາສ່ຳນີ້ກໍບໍ່ໄປ. ແມ່ກໍເລີຍບອກວ່າ, ຖ້າຢ່າງນັ້ນແມ່ຈະຈ້າງ 50,000 ກີບ ໄປຊື້ຢາໃຫ້ແມ່ໄດ້ບໍ່? ພໍທ້າວຕຸ້ຍໄດ້ຍິນວ່າມີຄ່າຈ້າງກໍຈຶ່ງໄປ. ເປັນເລື່ອງທີ່ເສົ້າໃຈທີ່ສຸດ ທີ່ເຂົາບໍ່ຄວນທຳແບບນັ້ນກັບແມ່. ເປັນເລື່ອງທີ່ເສົ້າໃຈທີ່ສຸດ ທີ່ເຂົາບໍ່ມີຄວາມດີ, ບໍ່ມີຈິດສຳນຶກທີ່ຈະຕອບແທນບຸນຄຸນຂອງແມ່. ແມ່ຕ້ອງໃຫ້ຄ່າຈ້າງ, ຕຸ້ຍຈຶ່ງຍອມໄປຊື້ຢາໃຫ້ແມ່. ລະຫວ່າງທີ່ຕຸ້ຍອອກໄປຊື້ຢານັ້ນ, ລະຫວ່າງທາງໄດ້ພໍ້ໝູ່ອີກສາມຄົນ. ໝູ່ກໍຊວນຕຸ້ຍໄປຫຼິ້ນທີ່ວັດ, ເນື່ອງຈາກວ່າກຳລັງມີງານຢູ່ວັດພໍດີ. ແທນທີ່ຕຸ້ຍຈະຄິດເຖິງແມ່ທີ່ບໍ່ສະບາຍນອນລໍຖ້າຢາຢູ່ເຮືອນ, ຊ້ຳພັດໄປຫຼິ້ນກັບໝູ່ຢ່າງສະໜຸກສະໜານເຮຮາ ຕາມນິໄສຂອງລາວ. ບໍ່ຄິດເຖິງແມ່ຈັກໜ້ອຍເລີຍ ວ່າກຳລັງເຈັບປ່ວຍລໍຢາຈາກຕຸ້ຍຢູ່. ລາວທ່ຽວໄປກັບໝູ່ຈົນເພີດເພີນ. ເວລາຜ່ານໄປເຖິງທ່ຽງຄືນ, ລາວເບິ່ງໜັງຈົນຈົບແລ້ວເດິກພໍສົມຄວນ, ໝູ່ກໍກັບບ້ານກັບເຮືອນໝົດ. ຕຸ້ຍກໍຄິດຮອດແມ່ຂຶ້ນມາທັນທີ ແລະ ລືມໄປເລີຍວ່າຕ້ອງອອກໄປຊື້ຢາໃຫ້ແມ່. ໃນຂະນະນັ້ນກໍເກີດຄວາມຜິດປົກກະຕິຂຶ້ນມາ. ຢູ່ດີໆ ຕຸ້ຍກໍຮູ້ສຶກຜິດປົກກະຕິ, ເກີດຄວາມຮັກແມ່, ຄິດຮອດແມ່, ເປັນຫ່ວງແມ່ຂຶ້ນມາ. ເປັນຫ່ວງແມ່ຂຶ້ນມາແບບບອກບໍ່ຖືກ. ຕຸ້ຍກໍເລີຍແລ່ນໄປທີ່ເຮືອນຢ່າງສຸດຊີວິດ. ໃນລະຫວ່າງທີ່ຕຸ້ຍກຳລັງແລ່ນ, ທ້ອງຟ້າກໍມືດມົນ, ສຽງຟ້າຮ້ອງສະໜັ່ນຫວັ່ນໄຫວ, ເໝືອນກັບເກີດເຫດການອັນໃດອັນໜຶ່ງໃນຕໍ່ໜ້າ, ຄ້າຍກັບວ່າມີລາງສັງຫອນ. ຕຸ້ຍແລ່ນຢ່າງສຸດຊີວິດ. ພໍຮອດເຮືອນ, ບໍ່ປາກົດເຫັນແມ່ ແລະ ບໍ່ປາກົດເຫັນແມ້ແຕ່ແສງໄຟຈະລອດອອກມາຈາກເຮືອນ. ຕຸ້ຍຈຶ່ງຟ້າວຮ້ອງຫາແມ່. ຕຸ້ຍຮ້ອງຫາແມ່ອອກໄປແຕ່ກໍງຽບ. ຕຸ້ຍໃຈຮ້າຍ ແລະ ກະຖືບຕີນໃສ່. ແມ່ ແມ່ເປັນຫຍັງບໍ່ເປີດໄຟ? ເອີ້ນເປັນຫຍັງບໍ່ຕອບ? ຢູ່ເຮືອນຫຼືບໍ່? ປາກົດວ່າບໍ່ມີສຽງຕອບຮັບອອກມາເລີຍ. ມີແຕ່ຄວາມງຽບສະຫງັດ, ມີແຕ່ຄວາມວ່າງເປົ່າ, ບໍ່ໄດ້ຍິນສຽງແມ່ຕອບຮັບ. ຕຸ້ຍຍ່າງໄປເປີດໄຟກັບຈົ່ມໃຫ້ແມ່ຕົວເອງຕະຫຼອດວ່າ ແມ່ຢູ່ໃສ? ຢູ່ເຮືອນຫຼືບໍ່? ຫຼືນອນຫຼັບແລ້ວ? ເອົາຢາມາໃຫ້ແລ້ວ. ດ້ວຍຄວາມທີ່ຕຸ້ຍເປັນຄົນເຈົ້າອາລົມ ກໍຈົ່ມສຽງດັງດ້ວຍຄວາມບໍ່ພໍໃຈ. ເມື່ອເປີດໄຟເຫັນແມ່ນອນນິ່ງຢູ່ ກໍຍິ່ງເຮັດໃຫ້ເຂົາຫງຸດຫງິດວ່າ ເປັນຫຍັງບໍ່ເປີດໄຟ? ເປັນຫຍັງແມ່ບໍ່ຕອບ? ເຊິ່ງຕາມປົກກະຕິແລ້ວແມ່ຕ້ອງອອກມາຕາມເອົາອົກເອົາໃຈ ແລະ ຫາເຂົ້າຫານ້ຳໃຫ້ກິນ. ແຕ່ວັນນີ້ກັບນອນນິ່ງບໍ່ສົນໃຈ. ຕຸ້ຍຄິດໃນໃຈວ່າ ສົງໄສແມ່ຈະໃຈຮ້າຍຫຼືງອນ ທີ່ເຂົາໄປຫຼິ້ນໝົດມື້ ໄປຫຼິ້ນໝົດຄືນ ຈຶ່ງທຳທ່ານອນຫຼັບ ບໍ່ເປີດໄຟ ບໍ່ຍອມລົມກັບຕຸ້ຍ. ຕຸ້ຍຟ້າວໂດດເຂົ້າໄປພ້ອມກັບເອີ້ນແມ່ ໃຫ້ລຸກຂຶ້ນມາເອົາຢາທີ່ໄປຊື້, ແຕ່ແມ່ກໍເຮັດບໍ່ສົນໃຈ, ນອນນິ່ງເໝືອນເດີມ, ຈົນເຂົາເລີ່ມໃຈຮ້າຍ, ໄປຫຼິ້ນໝົດມື້ໝົດຄືນ, ເຂົ້ານ້ຳກໍບໍ່ໄດ້ກິນ, ຈະໄດ້ຟ້າວໄປຫາເຂົ້າຫານ້ຳມາກິນ ແລະ ຈະໄດ້ນອນພັກຜ່ອນ. ເມື່ອເຫັນແມ່ບໍ່ສົນໃຈ, ຈຶ່ງໂຍນຢາໄວ້ຂ້າງໆດ້ວຍຄວາມບໍ່ພໍໃຈ ແລະ ກໍໄປຫາເຂົ້າກິນໃນເຮືອນຄົວ. ບຶດໜຶ່ງກໍມີສຽງໂວຍວາຍຂັບເຮືອນ ພ້ອມກັບສຽງກະທຶກ ເຂົ້າຂອງເຮ່ຍກະແຈກກະຈາຍ. ຕຸ້ຍໂດດເຂົ້າມາຫາແມ່ທີ່ນອນນິ່ງຢູ່ເໝືອນເດີມ, ພ້ອມກັບດຶງກະຊາກແຂນແມ່ຂຶ້ນມາ, ດຶງຂຶ້ນມາຖາມດ້ວຍຄວາມໂມໂຫຫິວ, ແມ່ ເປັນຫຍັງ? ເປັນຫຍັງແມ່ບໍ່ແຕ່ງກິນ? ແລ້ວເຮົາຈະກິນຫຍັງ? ເຮົາຫິວເຂົ້າ, ເຮົາຫິວ ເຂົ້າໃຈບໍ່? ແມ່ຍັງຄົງບໍ່ເວົ້າຫຍັງ, ຫຼັບຕານິ່ງໆ, ຍິ່ງເຮັດໃຫ້ຕຸ້ຍຍິ່ງໂມໂຫ. ແມ່ເປັນຫຍັງ? ເປັນຫຍັງບໍ່ຕອບຕຸ້ຍ? ຕຸ້ຍຫິວ, ເປັນຫຍັງແມ່ເຮັດແບບນີ້? ບໍ່ຮັກບໍ່ຫ່ວງຕຸ້ຍແລ້ວແມ່ນບໍ່? ເຂົາເລີ່ມສັ່ນຮ່າງກາຍຂອງແມ່ ແລະ ຮ້ອງໃສ່ຕາມນິໄສຂອງເຂົາ. ຮ້ອງໃສ່ຕາມນິໄສເອົາແຕ່ໃຈຂອງຕົວເອງ ທີ່ຈະເອົາອັນໃດກໍຕ້ອງໄດ້. ແຕ່ໃນຂະນະທີ່ເຂົາກຳລັງຕໍ່ວ່າແມ່ ແລະ ກຳລັງສັ່ນຮ່າງກາຍຂອງແມ່ນັ້ນ, ເຂົາເລີ່ມສັງເກດເຫັນຄວາມຜິດປົກກະຕິ ແລະ ເມື່ອສະຕິກັບຄືນມາຫຼັງຈາກຖືກປິດບັງດ້ວຍຄວາມໂມໂຫຫິວ, ເຂົາເລີ່ມຮູ້ສຶກວ່າຮ່າງກາຍຂອງແມ່ເຢັນຜິດປົກກະຕິ. ເຂົາເລີ່ມສັ່ນຮ່າງກາຍແມ່ແຮງຂຶ້ນ, ແຮງຂຶ້ນ ເພື່ອຕ້ອງການປຸກໃຫ້ແມ່ຕື່ນ. ຕື່ນຂຶ້ນມາຟັງຕຸ້ຍ, ຕື່ນຂຶ້ນມາຟັງຕຸ້ຍເວົ້າ, ຕື່ນຂຶ້ນມາແຕ່ງກິນໃຫ້ຕຸ້ຍກິນ, ຕື່ນຂຶ້ນມາເອົາໃຈເໝືອນທີ່ເຄີຍຕາມໃຈມາຕັ້ງແຕ່ກ່ອນ, ເໝືອນທີ່ເຄີຍຕາມໃຈມາຕັ້ງແຕ່ຕອນເດັກໆ. ແຕ່ທຸກຢ່າງກໍນິ່ງສະຫງົບ, ບໍ່ມີສຽງຕອບຮັບ. ແມ່ບໍ່ມືນຕາຂຶ້ນມາ ແລະ ຍັງຄົງນິ່ງຢູ່ເໝືອນເດີມ. ແມ່ຄົງນິ່ງຄ້າຍກັບວ່າບໍ່ມີຄວາມຮູ້ສຶກອັນໃດເຫຼືອຢູ່ເລີຍໃນຮ່າງກາຍທີ່ຢູ່ຕໍ່ໜ້າຕອນນີ້. ຕຸ້ຍເລີ່ມສັງເກດວ່າຜິວຂອງແມ່ເລີ່ມແປກໆ. ສັນຊາດຕະຍານບອກໃຫ້ເຂົາເອົາມືໄປແຕະທີ່ປາຍດັງຂອງແມ່ ແລະ ທັນທີທີ່ເຂົາສຳຜັດ, ຕຸ້ຍຕ້ອງຮ້ອງອອກມາດ້ວຍຄວາມຕົກໃຈສຸດຂີດ, ດ້ວຍຄວາມທີ່ຮູ້ວ່າຮ່າງຂອງແມ່ຢູ່ຕໍ່ໜ້ານັ້ນປາສະຈາກລົມຫາຍໃຈແລ້ວ, ເຊິ່ງກໍໝາຍຄວາມວ່າແມ່ໄດ້ຕາຍຈາກຕຸ້ຍໄປແລ້ວ. ການຈາກໄປຂອງແມ່ໃນຕອນນີ້ ເປັນການຈາກໄປທີ່ບໍ່ມີວັນຈະກັບຄືນມາ. ຈະບໍ່ມີໃຜມາຄອຍເອົາໃຈໃສ່ ເຮັດທຸກຢ່າງໃຫ້ເຂົາອີກແລ້ວ. ແມ່ຜູ້ທີ່ເຂົາຮູ້ຢູ່ວ່າເປັນຄົນຄົນດຽວໃນໂລກທີ່ຮັກເຂົາຫຼາຍກວ່າຄົນອື່ນໆ ແລະ ດີກັບເຂົາຕະຫຼອດມາ, ບໍ່ເຄີຍຖິ້ມເຂົາໄປໃສ ແລະ ໃຫ້ອະໄພເຂົາໄດ້ທຸກຢ່າງ. ແມ່ນວ່າເຂົາຈະເຮັດບໍ່ດີ, ເຮັດຜິດຢ່າງໃດກໍຕາມ, ທ້າວຕຸ້ຍໄດ້ແຕ່ກອດຮ່າງກາຍອັນໄຮ້ວິນຍານຂອງແມ່, ຮ້ອງໄຫ້ອອກມາຢ່າງໂຫຍຫວນ, ຢ່າງໜ້າສົມເພດເວທະນາ ແລະ ໜ້າສົງສານເປັນຢ່າງ. ເຂົາຮ້ອງແຕ່ແມ່, ແມ່, ຕຸ້ຍກັບມາແລ້ວ, ແມ່ຕຸ້ຍກັບມາແລ້ວ, ຊື້ຢາມາໃຫ້ແມ່ແລ້ວ, ແມ່ລຸກຂຶ້ນມາກິນຢາເຖີດ. ອະນິດຈາ, ກວ່າທ້າວຕຸ້ຍຈະຮູ້ສຶກຕົວ, ແມ່ເຊິ່ງເປັນຄົນທີ່ດີທີ່ສຸດໃນຊີວິດຂອງເຂົາກໍໄດ້ຕາຍຈາກໄປແລ້ວ, ຈາກໄປທີ່ບໍ່ສາມາດຈະກັບຄືນມາອີກແລ້ວ ແລະ ບໍ່ມີໃຜມາແທນທີ່, ມາເອົາອົກເອົາໃຈ, ເຮັດດີກັບຕຸ້ຍເທົ່າກັບແມ່ຂອງເຂົາອີກແລ້ວ. ຕໍ່ໃຫ້ວັນນີ້ ຕຸ້ຍສັນຍາວ່າຈະເປັນຄົນດີ, ຈະຊ່ອຍແມ່ເຮັດວຽກ, ຈະບໍ່ໃຫ້ແມ່ເມື່ອຍ, ຈະຕັ້ງໃຈຮຽນ. ຕຸ້ຍຈະສັນຍາວ່າຈະຕັ້ງໃຈພຽງໃດ ກໍແທບບໍ່ມີປະໂຫຍດອັນໃດອີກແລ້ວ, ເພາະແມ່ຂອງຕຸ້ຍບໍ່ໄດ້ຢູ່ຊື່ນຊົມ ຫຼື ມີໂອກາດໃຫ້ຕຸ້ຍໄດ້ທົດແທນບຸນຄຸນອີກແລ້ວ. ທ່ານຈາກໄປແລ້ວເປັນເລື່ອງທີ່ໜ້າເສົ້າໃຈ. ຂໍໃຫ້ທຸກຄົນຈົ່ງກະຕັນຍູຮູ້ຄຸນຂອງພໍ່ແມ່ໃຫ້ຫຼາຍທີ່ສຸດ ໃນຂະນະທີ່ທ່ານຍັງມີຊີວິດຢູ່. ຢ່າມານຶກກະຕັນຍູເມື່ອທ່ານຕາຍຈາກໄປແລ້ວ. ໃນຂະນະທີ່ຕຸ້ຍກຳລັງໂສກເສົ້າຢູ່ນັ້ນ, ຕຸ້ຍໄດ້ກອດຮ່າງກາຍຂອງແມ່ ແລະ ໄດ້ໄປພໍ້ຈົດໝາຍສະບັບໜຶ່ງຢູ່ຖົງເສື້ອ, ເຊິ່ງເປັນຈົດໝາຍຈາກແມ່ຝາກເຖິງລູກໆ. ແມ່ໄດ້ຂຽນວ່າ, ຄືນນີ້ແມ່ຄິດຮອດລູກຫຼາຍທີ່ສຸດ. ຄືນນີ້ແມ່ຂໍເວົ້າກັບລູກດ້ວຍພາສາທີ່ກັ່ນຈາກໃຈສູ່ໃຈ. ແມ່ນັ່ງທົບທວນເຫດການຕ່າງໆທີ່ຜ່ານໄປໃນຊີວິດ. ເຖິງແມ່ນວ່າຈະຜ່ານໄປດົນນານ, ແຕ່ສຳລັບແມ່, ສິ່ງຕ່າງໆຍັງຢູ່ໃນຄວາມຮູ້ສຶກທີ່ແຈ່ມແຈ້ງຕະຫຼອດເວລາ. ເມື່ອຕອນລູກຍັງນ້ອຍ, ລູກຮູ້ບໍ່ວ່າລູກເປັນເດັກທີ່ໜ້າຮັກທີ່ສຸດ? ຮອຍຍິ້ມອັນແສນບໍລິສຸດຂອງລູກ ເຮັດໃຫ້ໂລກທັງໂລກຂອງແມ່ສະຫວ່າງໄສວ, ມີຊີວິດຊີວາ. ສຽງຫົວຂອງລູກເຮັດໃຫ້ແມ່ລືມໄປໝົດເລີຍວ່າ ຊີວິດແມ່ມີຄວາມທຸກ, ທຸກເພາະຫ່ວງໃຍຜູກພັນກັບລູກໆ. ຍາມລູກເຈັບໄຂ້, ແມ່ແທບຂາດໃຈເພາະແສນສົງສານລູກນ້ອຍໆ ແລະ ແມ່ກໍຢ້ານກົວທີ່ສຸດໃນຊີວິດ ເມື່ອຄິດວ່າລູກກຳລັງຈະຕາຍຈາກຕໍ່ໜ້າຕໍ່ຕາ. ແມ່ກິນບໍ່ໄດ້, ນອນບໍ່ຫຼັບ ແລະ ຮ້ອງໄຫ້ຢ່າງໜັກ ເໝືອນຄົນບ້າ, ເສຍສະຕິຕອນລູກຕົວຮ້ອນເໝືອນປຽວໄຟ, ມີໄຂ້ຂຶ້ນສູງກາງດຶກ. ເຫັນລູກກິນບໍ່ໄດ້, ແມ່ກັບພໍ່ກໍກິນບໍ່ໄດ້. ເຫັນລູກນອນບໍ່ໄດ້, ພໍ່ກັບແມ່ກໍນອນບໍ່ໄດ້. ເມື່ອອາການລູກທໍລະມານ, ແມ່ກັບພໍ່ກໍແສນທໍລະມານຍິ່ງກວ່າລູກ. ຫາກປ່ຽນຄວາມເຈັບປ່ວຍ, ຄວາມເຈັບໄຂ້ໄດ້, ແມ່ກັບພໍ່ຕຽມໃຈຈະປ່ວຍແທນລູກໆ. ແຕ່ແມ່ໄດ້ແຕ່ພາວະນາໃຫ້ລູກຂອງແມ່ຫາຍເຈັບຫາຍປ່ວຍໄວໆ. ເມື່ອຍາມລູກເຈັບໄຂ້ໃນຕອນເດິກ, ແມ່ຕ້ອງຕໍ່ສູ້ກັບຄວາມທຸກທໍລະມານແສນສາຫັດນັ້ນພຽງລຳພັງຜູ້ດຽວ, ເພາະພໍ່ຕ້ອງອອກໄປເຮັດວຽກເພື່ອຫາເງິນມາໃຫ້ເຮົາ. ຍາກລຳບາກພຽງໃດ, ພໍ່ກັບແມ່ບໍ່ເຄີຍທໍ້ຖອຍ. ຍ້ອນຫຍັງຮູ້ບໍ່? ຍ້ອນລູກເປັນແກ້ວຕາດວງໃຈຂອງພໍ່ແມ່. ເມື່ອລູກຄ່ອຍໆໃຫຍ່ຂຶ້ນ, ຄວາມສຳພັນຂອງເຮົາກໍຍັງດຳເນີນມາດ້ວຍດີ. ລູກຮັກ, ລູກຈະຮູ້ຫຼືບໍ່ວ່າພໍ່ກັບແມ່ເຫຼືອເວລາຢູ່ກັບລູກໆອີກບໍ່ດົນ. ພໍ່ກັບແມ່ຕ່າງກໍອາຍຸແກ່ຂຶ້ນທຸກວັນ. ລູກເອີຍ, ເຮົາຈະມີເວລາຢູ່ດ້ວຍກັນອີກດົນປານໃດ? ລູກເອີຍ, ລູກເຄີຍຈົ່ມນ້ອຍໃຈພໍ່ແມ່ໃນເລື່ອງຕ່າງໆ. ລູກຮັກ, ຢ່າຄຽດ, ຢ່ານ້ອຍໃຈພໍ່ແມ່ເລີຍ. ບາງຄັ້ງພໍ່ກັບແມ່ກໍມີເຫດຜົນທີ່ຍັງບໍ່ສາມາດອະທິບາຍໃຫ້ລູກເຂົ້າໃຈໄດ້. ແຕ່ຂໍລູກໆຈົ່ງຈຳໄວ້ວ່າ ພໍ່ກັບແມ່ມີແຕ່ຄວາມຮັກອັນບໍລິສຸດໃຈໃຫ້ລູກເທົ່ານັ້ນ. ບາງຄັ້ງເມື່ອເຫັນລູກຈະກ້າວຜິດໄປສູ່ໄພອັນຕະລາຍ, ເຮົາຈຶ່ງຕ້ອງຕັກເຕືອນ, ຕ້ອງຮ້າຍ, ຕ້ອງສັ່ງສອນ, ຕ້ອງຂັດໃຈລູກ. ແມ່ນຈະສົງສານລູກແທບຂາດໃຈ, ເຖິງລູກຈະໂກດ ບໍ່ພໍໃຈພໍ່ກັບແມ່, ພໍ່ກັບແມ່ຕ້ອງອົດທົນຈົນກວ່າລູກຈະເຊົາຄຽດ. ບາງຄັ້ງລູກເວົ້າວ່າ ພໍ່ແມ່ບໍ່ມີເວລາໃຫ້ລູກ. ລູກເອີຍ, ລູກຮູ້ບໍ່ວ່າການທຳມາຫາກິນນັ້ນ ພໍ່ແມ່ເມື່ອຍກາຍເມື່ອຍໃຈທີ່ສຸດ, ກໍບໍ່ເຄີຍຄິດທວງບຸນຄຸນ. ແຕ່ແມ່ຢາກເລົ່າໃຫ້ຟັງວ່າ ພໍ່ກັບແມ່ມີຄວາມກົດດັນສູງເຫຼືອເກີນ ໃນພາວະເສດຖະກິດທີ່ຜ່ານມາ. ເຖິງແມ່ນວ່າພໍ່ແມ່ຈະອົດຢາກລຳບາກຫິວໂຫຍລຳບາກປານໃດ, ກໍໄດ້ຄວາມສຸກຈາກການກອດຮັດສຳຜັດລູກນ້ອຍ. ແມ່ນວ່າຄວາມຮັກທີ່ລູກມີໃຫ້ແມ່ນັ້ນ ມັນແສນຈະຈືດຈາງ ເຫີນຫ່າງກັນຫຼາຍຂຶ້ນທຸກວັນ. ແມ່ຈະພະຍາຍາມທຳໃຈ ເວລາທີ່ລູກບໍ່ມີເວລາຄິດເຖິງແມ່, ບໍ່ຮັກແມ່. ແມ່ເຂົ້າໃຈດີວ່າ ລູກຕ້ອງມີເພື່ອນໆ, ມີຄົນທີ່ລູກຮັກເຂົາ, ມີໜ້າທີ່, ມີກິດຈະກຳຕ່າງໆມາກມາຍ, ມີຄວາມຮັບຜິດຊອບໃນສັງຄົມຂອງລູກ. ເມື່ອເຖິງວັນສຳຄັນຕ່າງໆ, ບໍ່ວ່າຈະເປັນວັນເກີດຂອງຜູ້ນັ້ນຜູ້ນີ້, ວັນພິເສດອື່ນໆ ເຊັ່ນ ປີໃໝ່, ຫົວໃຈຂອງລູກກໍມີໄຟເຕັມໄປໝົດ, ຈົນບໍ່ມີທີ່ວ່າງນ້ອຍໆສຳລັບພໍ່ແມ່ເລີຍ. ລູກເຄີຍຮູ້ບໍ່ວ່າ ແມ່ເຈັບປວດຂົມຂືນລວນລາບພຽງໃດ? ບາງຄັ້ງນຶກເຖິງເລື່ອງນີ້ຂຶ້ນມາ, ແມ່ຕ້ອງກິນເຂົ້າກັບນ້ຳຕາສະເໝີ. ແມ່ຕ້ອງປະບ່ວງໄປນອນຮ້ອງໄຫ້ ໃຫ້ສາແກ່ໃຈ. ວັນໃດທີ່ວ້າເວ້ ແລະ ງຽບເຫງົາ, ຂໍໃຫ້ເຈົ້າກັບຄືນບ້ານເຖີດໜາ. ພໍ່ແມ່ຄອຍຮັບຊັບນ້ຳຕາ, ຢຽວຢາຮັກສາແຜໃຈ. ຍິງແກ່ໆຄົນນີ້ຍັງຄອຍຢູ່, ເອັນດູລູກສະເໝີເຈົ້າຮູ້ໄວ້. ບໍ່ເຄີຍມຸ່ງຮ້າຍໝາຍພິດໄພ, ມີແຕ່ໃຫ້ກັບໃຫ້ດ້ວຍໃຈຈິງ. ລູກເອີຍ, ບໍ່ວ່າລູກຈະຢູ່ແຫ່ງຫົນໃດ, ດວງໃຈຂອງແມ່ເຝົ້າຕິດຕາມດ້ວຍຄວາມຮັກ ແລະ ຫ່ວງຫາ. ແມ່ຫວັງວ່າເມື່ອເຮົາພົບກັນ, ສາຍສຳພັນຂອງເຮົາຄົງຈະແໜ້ນແຟ້ນອົບອຸ່ນເຊັ່ນເຄີຍ. ຮັກລູກສຸດຫົວໃຈ ຈາກແມ່.